ຕອນນີ້ກໍອາກາດກຳລັງຮ້ອນ ຂໍໂທດຂໍອະໄພທ່ານຜູ້ຊົມ ເພາະວ່າພາບບໍ່ຢາກງາມ. ສະບາຍດີນ້ຳບ່າວ ພັກຜ່ອນແລ້ວເຮົາ ເຈົ້າຊິພາໄປຖ້ຳໃໝ່ອີກເນາະ. ຖ້ຳໃໝ່ ແລ້ວກໍເລາະອັນພູກ່ອນ ແລ້ວກໍໄປຖ້ຳນ້ຳເຢັນ. ໂອ້ ເລາະພູ ຖ້ຳນ້ຳເຢັນມີບໍ່ພະນະບ່າວ? ມັນກໍມີຢູ່ ແຕ່ຖ້ານ້ຳບໍ່ຖ້ວມໃດ໋. ມັນໃນນາແຫຼະ ມັນກໍບໍ່ໄດ້ເຫັນເຖິງ ແລ້ວເຮົາຢາກໄປເບິ່ງຕົວຈິງ ເບິ່ງມັນປ່ຽນແປງໄປຫຍັງໃນລະ ປ່ຽນແປງ ຄືບາງຢ່າງນີ້ກໍປ່ຽນແປງຫຼາຍ. ໄປເຫັນ ຢ້ານເພິ່ນບໍ່ເຫັນເນາະ. ບາງຢ່າງນີ້ກໍມີສຽດສີບັກຫຼາຍ ງູ. ໂອ້ ຊິເປັນງູໃຫຍ່ ເອົາສັດທີ່ວ່າເຂົ້າໄປກິນແລ້ວມັນແກ່ເຂົ້າໄປເລີຍ. ມີເລືອດພ້ອມຢູ່ຫັ້ນ ກໍບໍ່ຮູ້ວ່າເປັນຫຍັງບໍ່ຈັກ ຢ່າມັນ. ໂດຍ ອ່ະ ພັກຜ່ອນຈັກໜ້ອຍລະ ໄປຕິດຕາມເບິ່ງນຳກັນພ້ອມກັນ ພີ່ນ້ອງ. ທີມງານເຮົາພັກຜ່ອນມີແຮງຈັກເລັກຈັກໜ້ອຍລະ ເພິ່ນຊິພາເດີນທາງຕໍ່ ນ້ຳບ່າວອ້າຍໃຫຍ່ເຮົາເນາະ. ນີ້ ມື້ນີ້ລະເພິ່ນນຳໜ້າພາທາງທ່ານຜູ້ຊົມ ເພາະວ່າເພິ່ນໃນຈຸດນີ້ເພິ່ນກະຮູ້ຫຼາຍຖ້ຳແຖວນີ້. ໄປ ນ້ຳບ່າວ ໄປ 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 ເດີນທາງຕໍ່ແຕ່ເຮົາ. ສະບາຍດີເຊັ່ນເກົ່າເຊັ່ນເຄີຍ ມື້ນີ້ກໍພົບອີກແລ້ວພີ່ນ້ອງ ມາພົບກັບຊ່ອງບ່າວແປງບ້ານນາ. ມື້ນີ້ລະຊິໃຫ້ອ້າຍໃຫຍ່ເພິ່ນ ນ້ຳບ່າວເພິ່ນພາໄປຖ້ຳນ້ຳເຢັນເນາະ ຖ້ຳວັງນ້ຳເຢັນ. ແຕ່ຕອນນີ້ຍັງພັກຜ່ອນຢູ່ເດີພີ່ນ້ອງ ເພາະວ່າເຮົາ ຖ້ຳນ້ຳວັງນ້ຳເຢັນນີ້ກໍຊິມີຫຼາຍຢ່າງ ມີປູມີປາ. ເພິ່ນເປັນຊາວບ້ານທີ່ວ່າຮູ້ຈັກ ເຮົາຊິພາພີ່ພານ້ອງໄປພົບມື້ນີ້ ເຮົາມາສີ່ຄົນ ສີ່ທີມງານເຮົາເນາະ. ທ່ານຜູ້ຊົມກໍຄົງຊິຈຳໄດ້ ນັ່ງຢູ່ນີ້ເນາະ. ຕອນນີ້ເຮົານັ່ງຢູ່ຊັ້ນທີສີ່ ຊັ້ນທີສີ່ຂອງພູເນາະ. ພູໂຕນີ້ກະບໍ່ມີທີ່ວ່າໃນຕຳນານອອກໃນປະຫວັດສາດ ນັກທ່ອງທ່ຽວນີ້ກະບໍ່ທັນເຂົ້າເຖິງເນາະ. ພູໂຕນີ້ລະເພິ່ນຊິເຮັດແຫຼ່ງທ່ອງທ່ຽວ ແຕ່ວ່າບໍ່ທັນໄດ້ເລີ່ມເນາະ. ໄດ້ຍິນວ່າບໍ່ໃຫ້ຕັດໄມ້ ທີ່ວ່າແຫ່ງນີ້ ຖ້າວ່າມີຄົນມາຕັດກະຊິຕັດບໍ່ໄດ້ ເພາະວ່າມັນກະສັກສິດເນາະ. ສະໄໝພັດທະນາລະ. ເຮົາເຮັດຜິດເຮັດແມ່ນ ເພິ່ນເປັນເມີກວ່າເຮົາ ແລ້ວເຮົາກໍສູ້ບໍ່ໄດ້. ຄັນຖ້າວ່າ ໂອ້ຍ ມັນແມ່ນດອກ ປີໜຶ່ງບໍ່ໄດ້ຍາກ ມັນບໍ່ແມ່ນເລີຍ ທີ່ບອກນັ້ນ. ໂອ້ ບໍ່ຈອບບໍ່ກ້າຂໍ ຂໍເງິນເວລາໃຊ້. ເພື່ອບໍ່ເປີດ ໄດ້ຈອບເປີດ. ຕົ້ນເປື່ອຍນີ້ກໍໄດ້ຢູ່ປະມານ 100 ກວ່າປີ ຫຼືວ່າ 200 ປີນີ້ ຕົ້ນເປື່ອຍຕົ້ນນີ້ທ່ານຜູ້ຊົມ. ທາງທີ່ເຮົາໄປນີ້ຢາກລຳບາກຈັກໜ້ອຍ ຖ້ຳທີສອງ ແຕ່ວ່າຊິໄປໃຫ້ມັນໄດ້. ມີແຕ່ແມງຈັກຈັ່ນຮ້ອງເນາະທ່ານຜູ້ຊົມ. ແມງຈັກຈັ່ນຫຼາຍ ແຕ່ບໍ່ມີໃຜມາຕິດຕັ້ງເນາະ ມັນສູງ ສູງເລິກໂພດ. ໂອ້ ຫ້ອມລົງ ລົງຫ້ອມຕົວນີ້ເນາະ ບາດນີ້ ຫ້ອມຕົວນີ້ກໍເປັນຫີນແວັກເລີຍ. ຮູ້ເວລາແຕ່ສະໄໝແຕ່ກີ້ ສະໄໝນ້ອງ 20 ປີຫຼັງ. ອໍ ເປັນຊັ້ນງາມ ສວຍງາມ. ຕຳຫຼວດຂະແໜງປາບ ກອງປາບ ເຄີຍມາເຮືອນລາວນີ້ ມາຫຼິ້ນມາຫຍັງ ມາເອົາຂ້າວ. ໂອ້ ນ້ຳຫຼາຍແທ້. ມາກໍເຮັດຢູ່ເຮັດກິນ ມາແລ້ວ ເອົາລະຂຽນໃຫ້ ນ້ຳຍັງເຫຼືອບັ້ງໜຶ່ງ ບັ້ງນ້ອຍໜຶ່ງເບິ່ງ ແຕ່ວ່າໝົດ ເຂົ້າໄປຖ້ຳນັ້ນລະໝົດສອງບັ້ງລະ ທ່ານຜູ້ຊົມ. ໄປໄວເນາະທີມງານເຮົາ ຕົວເສື້ອແດງໄປກ່ອນ ໄປໄວແທ້. ໂອ້ຍ ໂຢ ຢ່າໄວເລີຍໄດ໋ເຮີ້ຍ ບໍ່ຮູ້ເດ້ ຫຼົງປ່າເດ້. ທີມງານສຳຫຼວດປ່ານີ້ໄວແທ້. ໂອ້ຍ ໂອ້ ຫ້ອງອັນນີ້ກໍໄດ້. ຕົວນີ້ຄືຊິແມ່ນຮ້ອນຫຼາຍລະໄຟ ເກີດໄຟ ຕົວນີ້ມັນໄໝ້. ບໍ່ແມ່ນດອກຄົນຈູດ ບໍ່ມີໃຜຂຶ້ນມາໄດ້ດອກ ສ່ຳໜຶ່ງເຂົາເຈົ້າບໍ່ກ້າຂຶ້ນ. ໄປຕາມສັນມັນໄວກວ່າ. ໄວແລ້ວມັນຫາກອັນສ່ຽງ ມັນສ່ຽງ. ເຂົາຈູດປ່ານີ້ເລີຍ ແມ່ນ ໃຊ່ນະ ຈູດວານເມື່ອຄືນນີ້ນະ ຈະຈູດໃຫ້ມັນເສຍທຳມະຊາດ. ໂອ້ຍ ເມື່ອຍ. ປີກ່ອນເນາະ ທີ່ວ່າໄປເບິ່ງພາບດອກໄມ້. ພໍ່ບ້ານລະວັງເດ້ ນ້ຳເດ້ ມັນເກາະ. ເປັນພະບາດທີ່ວ່າເປັນຄົນບໍ່ຮູ້ຈັກເນາະ. ຖ້າບໍ່ລະມັດລະວັງນີ້ ມັນຈະເຈື່ອນລົງເດ້ ໂຕນີ້ ເຫັນບໍ່? ເມື່ອຍເຕີບ ເມື່ອຍ. ຄລິບນີ້ຂໍ 100,000 ວິວເດີ ເມື່ອຍ. ເດີນເມື່ອຍ ສູ້ ທ່ານຜູ້ຊົມ ສູ້ເພື່ອຄວາມຮັກ ຄວາມຮັກໃນຊ່ອງ. ຢາກໃຫ້ຊ່ອງນີ້ຜ່ານໄວໆ ຜ່ານກົດຜ່ານເກນເນາະ. ຢາກໄປຕ່າງແຂວງໃຫ້ພີ່ໃຫ້ນ້ອງໄດ້ເຫັນ ຊ່ອງບ່າວແປງບ້ານນາເນາະ. ເມື່ອຍ ຂໍໂທດຂໍອະໄພເດີທ່ານຜູ້ຊົມ ຫັນໃຈແຮງ. ເຢັນບໍ່? ເຢັນບໍ່? ໂອ້ ເຢັນ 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 ເຢັນແລ້ວ ແນວມັນສູງເນາະ. ເຢັນ ຕົ້ນແຫ້ວກໍຕົ້ນ. ໂອ້ ແຫ້ວຕີນນະ ຕີນຍັງຂ້າງໜ້າ. ຕອນນີ້ກໍອາກາດກຳລັງຮ້ອນ ຂໍໂທດຂໍອະໄພທ່ານຜູ້ຊົມ ເພາະວ່າພາບບໍ່ຢາກງາມ ມັນແດດ. ດຽວນີ້ 12 ໂມງລະ ແຕ່ວ່າໄດ້ຖ່າຍໄປໃຫ້ເຫັນວ່າໄກຫຼືໃກ້ນະ ບໍ່ຢາກສູ້ຕັດຄລິບ ເພາະວ່າມັນຂາດບັນຍາກາດ ທ່ານຜູ້ຊົມຊົມເນາະ. ຂ້ອຍຈະຖ່າຍລາກລິ້ງໄປໃຫ້ທ່ານຜູ້ຊົມໄດ້ເຫັນວ່າຖ້ຳນ້ຳເຢັນນີ້ໃກ້ຫຼືໄກ ໄປເບິ່ງນຳກັນ. ຖ້າວ່າເພິ່ນບໍ່ປິດປາກຖ້ຳ ຈະມີພະມີຫຍັງຫຼາຍຢ່າງຂອງເກົ່າຂອງແກ່ເນາະ. ເຮົາມານີ້ກໍຖືວ່າຫຼາຍໂລເຕີບລະ ຍັງບໍ່ຮອດ ຍັງບໍ່ເຖິງເນາະ. ພູເລາະສັນພູເທິງນີ້ ຫຼາຍກິໂລເຕີບ. ຂ້ອຍເວົ້າແລ້ວຢ້ານແຕ່ນ້ຳ ຢ້ານແຕ່ນ້ຳໝົດ. ເພິ່ນບໍ່ເຄີຍຂຶ້ນ ບໍ່ເວົ້າແລ້ວເພິ່ນບໍ່ເມື່ອຍ. ຕອນນີ້ທີມງານນີ້ກໍມາຫາແລ້ວມັນບໍ່ຈື່ເລີຍ ຢ້ານເພິ່ນບໍ່ໃຫ້ເຫັນຖ້ຳນ້ຳເຢັນ ບໍ່ຈັກຍັງຫາຢູ່ນີ້ທ່ານຜູ້ຊົມ. ຍັງຫາຊອກຢູ່ຖ້ຳນ້ຳເຢັນນີ້. ໂອ້ ເລາະໄປເລາະມາຢູ່ນີ້ ຖ້ຳນ້ຳເຢັນນີ້ກໍຈັກຊິຢູ່ຈຸດໃດເນາະ ເພາະວ່າຖ້າມັນບໍ່ເຫັນແທ້ກໍຊິໄດ້ໂຈະໄວ້ຫັ້ນແຫຼະ ຊິຂໍໂທດຂໍອະໄພນຳທ່ານຜູ້ຊົມເຮົາກໍໄດ້. ນ້ຳກິນກໍເບິດໝົດ. ຫາຖ້ຳກໍຍັງບໍ່ເຫັນ ເພາະວ່າຖ້ຳແຫ່ງນີ້ລະມັນສັກສິດ ແຕ່ວ່າຖ້າບໍ່ແທ້ລະມັນບໍ່ຢາກເຫັນ ຖ້າວ່າເພິ່ນເປີດໃຫ້ລະເຫັນ. ເມື່ອຍແລ້ວນະ. ຕອນນີ້ເລາະຫາຖ້ຳ ເລາະໄປເລາະມານີ້ ຖ້າວ່າບໍ່ເຫັນຖ້ຳນີ້ກໍຊິໄດ້ກັບລົງຊະກ່ອນ ເພາະວ່າໝົດແຕ່ຊາວບ້ານເພິ່ນ ຜູ້ທ້ອງຖິ່ນມາກໍຍັງບໍ່ຢາກເຫັນ ເພິ່ນບໍ່ເປີດທາງໃຫ້ເຫັນ. ໂອ້ ຫົນທາງນີ້ຍັງໄກທ່ານຜູ້ຊົມ. ໂຕຍ່າງກ່ອນແມ່ນບ່າວຄຳມ່ວນຍ່າງ ເຊົາເມື່ອຍສາມສີ່ເທື່ອແລ້ວນີ້. ຂຶ້ນມາໂຕນີ້ກະໄດ້ຍິນຢູ່ດອກສຽງລົດ ເພາະວ່າຄຳມັນສູງເນາະ ເລື່ອງໄດ້ຍິນລະໄດ້ຍິນ. ນີ້ ອັນນີ້ລະໃບສົ້ມ ໃບສົ້ມໂມງນີ້ ນີ້ ຂ້ອຍຊິກິນລອງເບິ່ງ ມັນເປັນສົ້ມເດີ ອັນນີ້ເດີ ຖ້າວ່າໄດ້ເຮັດໄດ້ຫອນແກງໃສ່ນີ້ ນີ້ ຂ້ອຍຊິກິນລອງເບິ່ງ. ຕອນນີ້ລະຮ້ອນຫຼາຍ ເຮົາຢາກນ້ຳແລ້ວເຮົາໄດ້ກິນໃບໄມ້ຕາງນ້ຳ ຕົ້ນກ້ວຍຕົ້ນອ້ອຍກໍບໍ່ມີນີ້ ເຮົາຊິໄດ້ກັບກ່ອນ. ຊົມທ່ານຜູ້ຊົມ ມາຮອດຮົ່ມໄມ້ນີ້ ແຕ່ເຮົາພັກຜ່ອນຢູ່ຮົ່ມເຄັງທີ່ປຶກສາຫາລືກັນນີ້ ຮົ່ມເຄັງຕົ້ນນີ້ໃຫຍ່. ໄປນຳຫຼັງພູຕົວນີ້ລະບໍ່ສຸດຈັກເທື່ອເດ້ ເພາະມັນຍາວ ຍາວຫຼາຍ. ລົງມາຄົບໝົດແລ້ວບໍ່ຄົນເຮົາ? ຄົບລະ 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 ໄປ. ແຕ່ວ່າຂ້ອຍລະຊ້າກວ່າໝູ່ ຖ້າລົງມັນຕຳຂ້ອຍ ຖ້າເຈົ້າຫັ້ນແຫຼະ. ໄປກັບ ມາໃໝ່ຈະຕັ້ງມາໃໝ່. ມັນໝົດນ້ຳແລ້ວກໍຈະເປັນແລ້ວ ມັນຫາບໍ່ເຫັນຖ້ຳ ຫາບໍ່ເຫັນ ເຫັນຖ້ຳດຽວ. ອັນນີ້ໄມ້ ອັນນັ້ນໄມ້ກະແສະ ໄມ້ເຮ້ຍ ທ່ານຜູ້ຊົມ. ວິດີໂອນີ້ກະຊິໄດ້ຂໍປິດໄວ້ພຽງສ່ຳນີ້ເນາະ ຄລິບໜ້າຄລິບໃນຈຶ່ງຊິໄດ້ພາທ່ານຜູ້ຊົມມາໃໝ່. ຂໍທ່ານຜູ້ຊົມເຂົ້າໄປເປັນກຳລັງໃຈເນາະ ທີ່ວ່ານຳເດີນປ່າ ຫຼືວ່າຖ້ຳ ທ່ານຜູ້ຊົມເນາະ. ສະບາຍດີໝົດທຸກຄົນໝົດທຸກທ່ານ ໄປກ່ອນທ່ານຜູ້ຊົມ.